ສະບາຍດີທຸກຄົນເນາະ ເຮົາມາເບິ່ງນ້ຳ ມື້ນີ້ເຮົາມາເບິ່ງນ້ຳຖ້ວມເນາະ. ປັດຈຸບັນນີ້ນ້ຳຖ້ວມຂຶ້ນສູງເຕີບເນາະ ທຽບເທື່ອແລ້ວກໍຖືວ່າ ເທື່ອນີ້ກໍຖ້ວມບ້ານຄືກັນເນາະ ແຕ່ວ່າຖ້ວມຂຶ້ນບໍ່ສ່ຳເທື່ອແລ້ວ. ແຕ່ວ່າເທື່ອແລ້ວຈະເປັນຕອນກາງຄືນ ເຮົາຈະບໍ່ໄດ້ຖ່າຍຄລິບ ເຮົາຈະບໍ່ໄດ້ເອົາລົງ ແຕ່ວ່າເທື່ອນີ້ມັນຈະເປັນຊ່ວງຕອນເຊົ້າເນາະ. ມື້ນີ້ເຮົາມີໂອກາດໄດ້ມາຖ່າຍຮູບ ຫຼືວ່າຖ່າຍວິດີໂອຢູ່ໃນຂອບເຂດ ຖືວ່າຂົວເນາະ ຂົວຂ້າມນ້ຳຊຳ. ປັດຈຸບັນນີ້ຖືວ່ານ້ຳຍັງກຳລັງຂຶ້ນຢູ່ ຖືວ່າໄຫຼໄມ້ໄຫຼຂອນມາຕະຫຼອດເນາະ. ມາເບິ່ງນຳກັນ ຖືວ່ານາເນາະ ນາແຖວນີ້ຖ້ວມໝົດເລີຍ. ເບິ່ງຕົ້ນໄມ້ ເບິ່ງໄມ້ເນາະ ໄຫຼຕະຫຼອດເລີຍ ບໍ່ຂາດສາຍ. ຖືວ່າໄຫຼມາແຕ່ເຊົ້າຕໍ່ເນື່ອງເລີຍ. ອັນນີ້ຈະເປັນທົ່ງນາເນາະ ປັດຈຸບັນ ແຕ່ກີ້ຫັ້ນຈະເປັນທົ່ງນາ ແຕ່ວ່າປັດຈຸບັນນີ້ຈະນ້ຳລອດໄປໝົດລະ. ຈະມາເບິ່ງຈຸດນີ້ ນີ້ຈະມາ ເຈົ້າເອົາລົງເອົາໄມ້ ນີ້ຈະເອົາລົງເອົາໄມ້ເນາະ ໄມ້ໄຫຼນ້ຳ ເອົາລົງເອົາໄມ້ໄຫຼນ້ຳ. ຖືວ່າໄປເອົາໄມ້ເນາະ ເອົາໄມ້ໄຫຼນ້ຳ ຈະເປັນພີ່ນ້ອງທີ່ລົງມາເບິ່ງນາ ຖືວ່າໄມ້ໄຫຼຕະຫຼອດ. ສາມາດສັງເກດເຫັນວ່ານ້ຳນີ້ຍັງມີການໄຫຼຢູ່ຕະຫຼອດ. ປັດຈຸບັນນີ້ຝົນຖືວ່າ ປັດຈຸບັນນີ້ເຊົາແລ້ວ ແຕ່ວ່າຫາກະເຊົາມື້ກີ້ນີ້ ຈັກໜ້ອຍຝົນຊິຕົກອີກ ເພາະວ່າເພື່ອ ຫຼືວ່າອາກາດນີ້ຍັງຄຶ້ມໆຢູ່ ທາງໜ້າຈະຝົນຕົກ. ເຮົາມາເບິ່ງລະດັບນ້ຳປັດຈຸບັນນີ້ ຖືວ່າຫຼຸດຢູ່ປະມານເກືອບ 2 ແມັດລົງສູງເນາະ 2 ແມັດລົງສູງ. ຄືວ່າເທື່ອແລກມັນຂຶ້ນຮອດຕາຝັ່ງນັ້ນເນາະ ຕາຝັ່ງແດງໆຫັ້ນ. ດຽວເບິ່ງເນາະ ນີ້ນ້ຳມາຮອບສອງມານີ້ນະ ເບິ່ງດູ ໂອ້ ເບິ່ງເຮືອນອັນເກົ່າທີ່ເຂົາເຈົ້າເຄີຍຖືກນ້ຳຖ້ວມ ຫຼືວ່າມ້າງອອກມາແລ້ວເນາະ ແຕ່ວ່າເບິ່ງຫຼັງນີ້ເນາະ ມາແຕ່ໃໝ່ ແຕ່ວ່າເບິ່ງກຳລັງເຮັດເທີບອອກມາ ແຕ່ວ່າໃກ້ຈະຖ້ວມແລ້ວເນາະ. ແຕ່ວ່າລະດັບນ້ຳປັດຈຸບັນນີ້ຖືວ່າມັນບໍ່ຂຶ້ນບໍ່ລົງແລ້ວ ມັນດຶງແລ້ວເນາະ ແຕ່ລະຄົນ. ດຽວເຮົາມາເບິ່ງເນາະ ຈຸດໜຶ່ງທີ່ ນີ້ຈະເປັນນ້ຳຫຼ້າເນາະ ເປັນຂົວນ້ຳຫຼ້າ ຫຼືວ່າຂົວຂ້າມນ້ຳຫຼ້າ ເປັນຂົວໜຶ່ງທີ່ຂ້າມນ້ຳ ແຕ່ກີ້ຈະເປັນຫ້ວຍນ້ອຍເນາະ ແຕ່ວ່ານ້ຳຂຶ້ນກໍຈະເປັນຫ້ວຍໃຫຍ່ ເພິ່ນກໍຈະເຮັດຂົວໃສ່ເນາະ ຂົວເຫຼັກໃສ່. ຄືວ່ານ້ຳຫຼ້າກໍຂຶ້ນສູງເນາະ ຄືວ່າຂຶ້ນຫຼາຍ ຖ້າທຽບໃສ່ແຕ່ລະເທື່ອທີ່ມັນຂຶ້ນ ແຕ່ວ່າເທື່ອນີ້ກໍຂຶ້ນຫຼາຍເຕີບ. ນີ້ຈະເປັນການເຊາະເຈື່ອນຂອງນ້ຳເນາະ ແຕ່ນ້ຳ ເອົາມາເບິ່ງນ້ຳເນາະ ເບິ່ງນຳກັນເນາະ ຖືວ່າໄມ້ຍັງໄຫຼຕະຫຼອດເນາະ ຖືວ່າໄມ້ ລະດັບນ້ຳ ນ້ຳນີ້ຍັງບໍ່ທັນແຫ້ງເນາະ ຍັງຂຶ້ນຕະຫຼອດຢູ່ ປັດຈຸບັນນີ້. ໂອ້ ຖ້ວມແລ້ວໃດ ຖ້ວມເກືອບ 10 ຫຼັງຄາເຮືອນແລ້ວ. ເຮົາຈະເບິ່ງທາງລຸ່ມເນາະ ຖືວ່າເບິ່ງນີ້ຂຶ້ນຫຼາຍເນາະ ນ້ຳນີ້ ເບິ່ງປະເທດແທ້ໆ. ແລ້ວຈະຂຶ້ນຮອດພີ້ເນາະ ລະດັບນີ້. ແຕ່ວ່ານ້ຳປັດຈຸບັນນີ້ຍັງຂຶ້ນຕະຫຼອດ. ດຽວເຮົາຈະມາເບິ່ງເນາະ ແຖວນີ້ ຄືວ່ານ້ຳໄຫຼຫຼາກລົງມາຕາມທາງເນາະ. ເຮົາຈະເບິ່ງບ່ອນມັນຊອກເຈື່ອນຢູ່ແຖວນີ້ເນາະ ຖືວ່າເປັນການເຊາະເຈື່ອນຫຼາຍເຕີບ. ນີ້ກໍມີການເຊາະເຂົ້າມາເຕີບ. ເບິ່ງເນາະ ຈຸດນີ້ ຄືວ່າດິນບລັອກກອງຂຶ້ນເກືອບເສຍເຄິ່ງໜຶ່ງເນາະ ໃນການເຊາະເຈື່ອນຄັ້ງນີ້. ຈະເປັນໂຮງຍິມບໍ່? ເອົາເນາະ ເຮົາມາເບິ່ງ ຫຼັງຈາກນ້ຳແຫ້ງລົງເນາະ ຖືວ່າແຫ້ງໄວເນາະ ນ້ຳຂຶ້ນປະມານນີ້ເນາະ ລະດັບ 70 ຊັງ ຫຼືວ່າ 80 ຊັງເນາະ. ນີ້ປັດຈຸບັນນີ້ກຳລັງອະນາໄມ ຫຼືວ່າກຳລັງສະລ້າງອອກເນາະ. ເຫັນບໍ່? ມືດດີ. ຖືວ່າເປັນການສະລ້າງອອກ ຂີ້ດິນອອກ. ມາ ເບິ່ງ ຄືວ່າຊາຍຂຶ້ນຫຼາຍເນາະ ຂຶ້ນເກືອບປະມານ 5 ເຊັນນະ ຂີ້ນ້ຳຂຶ້ນເນາະ ຂີ້ນ້ຳຂີ້ຕົມຂຶ້ນ. ຈະເປັນການເຊາະອອກ. ເຊາະອອກ ເຊາະດິນອອກ. ລະດັບນ້ຳປັດຈຸບັນເນາະ. ປັດຈຸບັນນີ້ເຮົາກຳລັງສະ ກຳລັງລ້າງອອກ ມີຂີ້ຕົມຫຼາຍ. ຖືວ່າຈະມີພໍ່ແມ່ພີ່ນ້ອງເພິ່ນມາຊ່ວຍສວນອອກ. ເຮົາເບິ່ງລະດັບນ້ຳປັດຈຸບັນເນາະ ຕະກີ້ເຮົາມາເນາະ ນ້ຳຢູ່ລະດັບນີ້ເນາະ ລະດັບນີ້ເນາະ ແຕ່ວ່າປັດຈຸບັນນີ້ນ້ຳແຫ້ງ ແຫ້ງລະ ຖືວ່າແຫ້ງລົງໄວ ຖ້າທຽບໃສ່ນ້ຳຂຶ້ນເນາະ.